ບັນຍາກາດກ່ຽວເຂົ້າເດີພີ່ນ້ອງເດີ. ເກັບພາບບັນທຶກໄວ້ໜ້ອຍໜຶ່ງ ຈັກໜ້ອຍກໍເຊົາແລ້ວພີ່ນ້ອງ ມັນແດດນີ້ ໂທລະສັບກໍຮ້ອນພີ່ນ້ອງເອີຍ. ຝາກກົດໄລກົດແຊ ກົດຕິດຕາມຊ່ອງຢູທູບ ບ່າວໄຊຄຳ Channel ເດີພີ່ນ້ອງເດີ. ຖ້າເລື່ອນເຂົ້າມາພົບເຫັນຄລິບກໍໄດ້ພີ່ນ້ອງ ວັນລະ 120,000 ພີ່ນ້ອງ. ບ້ານອື່ນນະ 180,000 ພຸ້ນເດ້ພີ່ນ້ອງເອີຍ. ແຕ່ວ່າເພິ່ນນັ້ນມາກ່ຽວຊ່ອຍນະພີ່ນ້ອງ ເພິ່ນບໍ່ໄດ້ປະໄດ້ຖິ້ມຫຍັງວ່າ. ຂອບມົກຂອບໃຈພີ່ນ້ອງຫຼາຍໆ. ມີແຕ່ເອື້ອຍແຕ່ນ້ອງຕົວເອງນະພີ່ນ້ອງເອີຍ ຊິບໍ່ປະບໍ່ຖິ້ມກັນນະ. ເກັບບັນຍາກາດ. ຜູ້ນີ້ນະ ມາກ່ຽວຊ່ອຍ ບໍ່ໄດ້ປະໄດ້ຖິ້ມ 2 ປີ ຜູ້ນີ້ນະ ຊື່ວ່າສາວຕິງ. ເມື່ອຍບໍ່ສາວຕິງ? ເມື່ອຍບໍ່? ເມື່ອຍບໍ່? ແມ່ນແລ້ວ ແມ່ນແລ້ວ. ດຽວມາເບິ່ງກ້ອງແດ່ ເມື່ອຍຢູ່ບໍ່? ດຽວໄປກັນເດີ ເມື່ອຍຢູ່ບໍ່? ກ່ຽວເຂົ້າເຮືອນຢູ່ນີ້ ກ່ຽວເຂົ້າປືດ. ຄືເນາະ ພີ່ນ້ອງເພິ່ນເລື່ອນມາເຫັນນີ້ FC ໃໝ່ ບ່າວໄຊຄຳ Channel ເພິ່ນນັ້ນເບິ່ງນີ້ ເພິ່ນນັ້ນນະເດ້ ເພິ່ນ ໂຫ ເພິ່ນວ່າ ຊື່ວ່າສາວຕິງ ອັນນີ້ພີ່ນ້ອງ. ຜູ້ນີ້ເປັນຫຼານນາງສົມ ອັນນັ້ນເປັນນ້າໃພ້ ເມຍບ່າວຕາ ອັນນັ້ນເປັນນາງແພງຕາ. ນາງແພງຕາຍັງໂສດບໍ່ ນາງແພງຕາ? ຍັງໂສດບໍ່? ບອກພີ່ນ້ອງແດ່ ໂສດຫຼືບໍ່ໂສດ? ອັນນີ້ເປັນອັນນາງສາຍ ອັນນີ້ເຮືອນໃກ້ກັນ ພີ່ນ້ອງມາຊ່ອຍ. ເພິ່ນບໍ່ປາກ ພີ່ນ້ອງເອີຍ ຖືວ່າເພິ່ນອັນມີເຈົ້າຂອງແລ້ວແຫຼະ. ເອົ້າ